ໂອ້ຍ ລືມລ້າງຖ້ວຍ. ຫາມັນເອີຍ ມີແຕ່ໃຊ້ກັບໃຊ້. ບໍ່ເຫັນມັນຊິຍາກ ສ່ຳລ້າງຖ້ວຍຊື່ໆ. ລ້າງແລ້ວກໍໄປຂໍເງິນນຳເມຍ. ເຮີ້ຍໆ ມາຕິຂໍແດ່ນະເງິນ ຊິໄປກິນປີ້ງແບ້ກັບໝູ່ນີ້ ໝູ່ຖ້າຢູ່ນີ້ນະ. ຂ້ອຍບໍ່ໄດ້ເອົາເງິນສົດມານຳເດ້ຫັ້ນ ຂ້ອຍມາແຕ່ໂຕກັບໂທລະສັບ ແລ້ວກະຄອມນີ້. ເອົາ ຄັນຊັ້ນເຈົ້າກະໂອນມາຕິເຮີ້ຍ ຂ້ອຍຊິໄປຖອນເງິນຢູ່ຕູ້ໃກ້ໆນີ້ນະ. ໄດ້ຍິນວ່າຊິໄປຖອນເງິນບໍ່? ບໍ່ຕ້ອງໄປກໍໄດ້ເດີ ເພາະວ່າທາງຮ້ານເຮົາມີບໍລິການແຄຊເອົາ ສາມາດຖອນກັບທາງຮ້ານເຮົາໄດ້ເລີຍເດີ. ໂອ້ ແມ່ນບໍ່ນ້ອງ? ເຮັດຈັ່ງໃດນໍ? ແນະນຳເອື້ອຍແດ່ເບິ່ງຫັ້ນ. ກ່ອນອື່ນເຂົ້າສູ່ລະບົບປິຊາວັນ ເລືອກປຸ່ມວັນເພດ້ານລຸ່ມ ສະແກນຈ່າຍ QR code ຈາກທາງຮ້ານຄ້າ ປ້ອນຈຳນວນເງິນທີ່ຕ້ອງການຊຳລະ ເລືອກບັນຊີທີ່ຕ້ອງການຊຳລະ ກົດປຸ່ມແຄຊເອົາ ແລະ ປ້ອນຈຳນວນເງິນທີ່ຕ້ອງການຖອນ ກົດຢັ້ງຢືນການຊຳລະ. ພຽງເທົ່ານີ້ ການຖອນເງິນຜ່ານແຄຊເອົາຈາກຮ້ານຄ້າຕົວແທນກໍສຳເລັດ. ພາຍຫຼັງສຳເລັດ, ຢ່າລືມເຊັນແບບຟອມຢັ້ງຢືນການຮັບເງິນຂອງລູກຄ້າແຄຊເອົາທຸກຄັ້ງ. ໂອ້ ບໍລິການແຄຊເອົາສະດວກສະບາຍອີ່ຫຼີເນາະເຮີ້ຍເນາະ. ກະວ່າຄືກັນຫັ້ນແຫຼະເຮີ້ຍ. ມາຕິ 200,000 ເຮີ້ຍ. ຍັງເອົາ 200,000 50,000 ກໍພໍແລ້ວ. 50,000? ຫຼືວ່າຈະຊິບໍ່ເອົາ 50,000? ໂອ້ຍ ເອົາກໍເອົາຊະ. ໂອ້ ເວົ້າແລ້ວກໍໄປ. ບໍລິການ BCL ແຄຊເອົາ ຖອນເງິນສະບາຍ ງ່າຍທີ່ຮ້ານຄ້າ.